ສະບາຍດີທຸກຄົນ, ສຳລັບຄລິບນີ້ດຽວຊິມາອັບເດດໃຫ້ເບິ່ງ ຫຼັງຈາກທີ່ວ່າເຮົາເສຍຫຍ້າທັງໝົດອ້ອມບ້ານ. ເຮົາພັກປີໃໝ່ຫຼາຍມື້ເນາະ, ກໍໃຊ້ເວລາມື້ລະເຄິ່ງຊົ່ວໂມງ ມື້ລະຊົ່ວໂມງເນາະ ລົງໄປເສຍຫຍ້າເນາະ ຈົນອ້ອມບ້ານເລີຍທຸກຄົນ. ເພາະວ່າຕອນຝົນຕົກຊ່ວງນັ້ນນະ ມັນຈະເຮັດໃຫ້ຫຍ້າຂຶ້ນຫຼາຍ. ປົກກະຕິເຮົາກໍຈະຈ້າງຄົນມາຕັດເນາະ, ແຕ່ພະເອີນວ່າເຮົາຍ້າຍມາຢູ່ແລ້ວມັນມີໝານະ. ໝາກໍຄ່ອນຂ້າງຈະແບບວ່າຢາກຮ້າຍແດ່ຫັ້ນນະ, ແຕ່ວ່າຖາມວ່າອັນຕະລາຍຫຼາຍບໍ່ ກໍບໍ່, ເພາະວ່າຖ້າໃຜເຂົ້າມາບໍ່ເຄີຍຮູ້ຈັກໃຈມັນນະ ມັນຈະແບບ ມັນຈະຫຍຸ້ມໃສ່ເລີຍ. ແຕ່ວ່າຖ້າສົມມຸດວ່າເຮົາ ເຖິງວ່າຊິຫຍຸ້ມໃສ່ ແຕ່ວ່າເຮົາເຮັດແບບບໍ່ຢ້ານຫັ້ນນະ ມັນກໍຊິແບບເສີຍເລີຍຫັ້ນນະ. ແຕ່ວ່າອັນນີ້ກໍເລີຍຕັດສິນໃຈບໍ່ໄດ້ໃຫ້ເຂົາເຈົ້າມາຕັດ, ກໍເລີຍວ່າຊິເສຍເອງ. ທຳອິດວ່າຊິໄປຊື້ອັນຈັກຕັດຫຍ້າມາຕັດເອງ ໃຫ້ຫຼານມາຕັດໃຫ້ເນາະ, ຫຼານກໍບອກວ່າຊິມາຕັດໃຫ້ ແຕ່ວ່າໄປຮອດຮ້ານນັ້ນແຫຼະ ພໍດີສາມີໂທມາວ່າບໍ່ຊື້ໄດ້ບໍ່ ເພາະວ່າເພິ່ນຢາກໄປຊື້ນຳ ແລ້ວເພິ່ນຊິເລືອກໃຫ້ ເພິ່ນວ່າຊິເລືອກໂຕດີໃຫ້. ແຕ່ວ່າອັນນີ້ກໍຖ່າຍຮູບໃຫ້ເບິ່ງ ແລ້ວກໍເອົາໃຫ້ເບິ່ງວ່າມັນ ເພິ່ນວ່າຢ້ານວ່າມັນອັນຕະລາຍອີ່ຫຍັງຫັ້ນນະ. ທີ່ຈິງມັນກໍ ຖ້າເຮົາເຊບຕີ້ມັນກໍຈະໂອເຄເນາະ, ແຕ່ວ່າເພິ່ນນັ້ນຢາກມີສ່ວນຮ່ວມໃນທຸກໆເລື່ອງນັ້ນແຫຼະ. ອັນນີ້ກໍເລີຍວ່າ ກໍຢ່າເຖາະ ເພິ່ນມາເດືອນ 7 ກໍເລີຍຊິໄປຊື້ເອົາ, ກໍເລີຍຕັດສິນໃຈມາເສຍຫຍ້າເອງເນາະ. ແຕ່ວ່າກໍເສຍອ້ອມບ້ານເລີຍແຫຼະ ເພາະວ່າເດີ່ນບ້ານມັນກໍຄ່ອນຂ້າງຈະກວ້າງເລີຍເນາະ, ກໍໃຊ້ເວລາມື້ລະຊົ່ວໂມງ ມື້ລະ 30 ນາທີ 40 ນາທີ ລົງໄປເສຍເນາະ. ຕອນເຊົ້າຕອນແລງຫັ້ນນະ, ຕອນເຊົ້າກໍຊິບໍ່ຄ່ອຍມີເວລາປານໃດ ກໍຊິເສຍໄດ້ປະມານ 30 ນາທີນີ້ ມັນກໍຈະເລີ່ມຮ້ອນລະ. ອັນນີ້ຮ້ອນແລ້ວກໍຈະບໍ່ເຮັດເນາະ. ອັນນີ້ກໍເລີ່ມຕາເວັນຄ້າຍລົງ ຈົນວ່າແບບວ່າມັນບໍ່ມີແດດແລ້ວ ເຮົາກໍຈັ່ງໄດ້ລົງມາເຮັດເນາະ. ມັນຄ່ອນຂ້າງຈະຫຍາບເລີຍທຸກຄົນ ຫຍ້າອັນນີ້ນະ. ປົກກະຕິແລ້ວມັນກໍຈະເສຍງ່າຍຫັ້ນນະ, ແຕ່ແຖວອ້ອມບ້ານມັນກໍຈະເປັນດິນຜຸຍ ດິນປູກຝັງ ມັນກໍຈະແບບເຮັດງ່າຍໆ. ອັນນີ້ມັນຈະເປັນດິນແບບວ່າແໜ້ນແລ້ວນະ, ຮາກຫຍ້າມັນກໍຈະແບບແໜ້ນແດ່ນະ. ອັນນີ້ຄ່ອນຂ້າງຈະໃຊ້ເວລາດົນ ປະມານຊົ່ວໂມງໜຶ່ງພຸ້ນແຫຼະ ອັນເສຍໃນສວນນີ້ນະ. ແຕ່ວ່າມື້ລະເກືອບວ່າຊົ່ວໂມງພຸ້ນແຫຼະ ກະສອງມື້ເນາະ. ອັນໂຕເສຍຢູ່ໃນສວນ ເຮົາກະໃຊ້ເວລາປະມານແຖບໜຶ່ງກະດົນເຕີບນະ. ໃນທີ່ສຸດມັນກະແບບວ່າແລ້ວ ແຕ່ວ່າຖາມວ່າມັນໜັກ ມັນແຮງອີ່ຫຍັງບໍ່ ກະບໍ່ ເພາະວ່າເຮົາອັນໃຊ້ສຽມຂຸດ ແລ້ວເວລາອັນໃຊ້ສຽມສວບໄປຫັ້ນນະ ເວລານັ້ນມັນກະຊິແບບອອກເປັນແຜ່ນເລີຍນະ ມັນກະຈະຮື້ອອກງ່າຍໆເນາະ. ແຕ່ວ່າບ່ອນອື່ນມັນກໍຈະເສຍງ່າຍ ອັນນີ້ມີແຕ່ໂຕນີ້ແຫຼະທີ່ວ່າມັນເສຍຍາກ ເພາະວ່າມັນຄ່ອນຂ້າງຈະຫຍ້າຈະໜາ ແລ້ວແບບວ່າມັນເອີ້ນວ່າຫຍັງວະ ມັນດິນແໜ້ນຫັ້ນນະທຸກຄົນ. ເພາະວ່າເຮົາຊິເສຍຫຍ້າອອກ ແລ້ວກໍຊິເລີ່ມຢາກໂລ້ອັນ ອີ່ຫຍັງວະ ມະເຂືອນີ້ອອກ ແຕ່ວ່າເພິ່ນກໍຍັງເປັນໜ່ວຍຫຼາຍຢູ່ໃດ໋ ແຕ່ກໍເສຍດາຍເນາະ ກໍເລີຍແບບວ່າລອງຫຼົກຫຍ້າໄປກ່ອນນະ ຊິເອົາດິນມາບົ່ມ ມາໝັກໄວ້ນະ ປະມານເດືອນໜຶ່ງ. ຫຼັງຈາກເດືອນໜຶ່ງແລ້ວກໍຈັ່ງຊິມາຫຼົກມະເຂືອເອົາຖິ້ມເລີຍເນາະ. ເຮົາຊິໝັກແບບນີ້ເລີຍ ເຮົາກໍຊິມາຫຼົກຫຍ້າອອກ. ແລ້ວກະພໍດີສັ່ງຂີ້ໄກ່ ຝຸ່ນຂີ້ໄກ່ມາຫ້າເປົາ ກັບຂີ້ງົວຫ້າເປົາເນາະ ພໍດີຊິເອົາມາໃສ່. ແຕ່ວ່າຂີ້ງົວເຮົາກໍຊິເອົາໄປໃສ່ອັນ ອີ່ຫຍັງວະ ເຮົາປູກອັນໝາກຫຸ່ງຫັ້ນນະ ອ້ອມບ້ານ ແລ້ວກໍຊິມີໝາກເຜັດໜ້ອຍໜຶ່ງ ເຮົາກໍຊິເອົາໄປຢາຍໃສ່ເນາະ. ເພາະວ່າກໍຊິເບິດປະມານສອງເປົາພຸ້ນແລ້ວ ແລ້ວຊິມາເຄຍພື້ນທີ່ຂອງອັນບອນສີຫັ້ນນະ ເພາະວ່າມັນລົງຫົວແລ້ວ ບາງໂຕມັນກໍຕາຍ ແລ້ວຫຍ້າເກີດຂຶ້ນເຕັມເນາະ ກໍເລີຍຊິມາເຄຍໃຫ້ມັນແລ້ວ. ວ່າຊິຈົ່ງໄວ້ຈຳນວນໜຶ່ງ ກໍຊິບໍ່ເອົາໄວ້ຫຼາຍດອກ ໂຕໃດທີ່ວ່າມັນຕາຍໄປແລ້ວກໍຊິປ່ອຍໄປຫັ້ນນະ. ແຕ່ວ່າອັນນີ້ເຮົາກໍຊິມາປູກໝາກນາວ ປູກອີ່ຫຍັງໃສ່ໃນຊ່ວງໜ້າຝົນນີ້ ຫາອັນປູກທີ່ວ່າ ອັນທີ່ວ່າມັນທົນນ້ຳຝົນໄດ້ດີຫັ້ນນະ. ກໍເລີຍວ່າຊິມາໝັກດິນໄວ້ແບບນີ້ແຫຼະ ແຕ່ວ່າມະເຂືອຊິບໍ່ທັນໂລ້ອອກເທື່ອເນາະ ເພື່ອວ່າມັນກໍຍັງໄດ້ເກັບກິນຢູ່ນະ. ກໍເລີຍຊິເສຍຫຍ້າ ແລ້ວກໍຊິເອົາອັນຂີ້ໄກ່ຂີ້ງົວມາອັນເທໃສ່ ແລ້ວກໍຊິເອົາດິນມາປະສົມໝັກໄວ້. ກະຊິປະມານ 3 ອາທິດ 4 ອາທິດກະຊິເລີ່ມປູກແລ້ວເນາະ ພໍດີເປັນ ມັນກະຊິເປັນເດືອນ 5 ໝົດເດືອນ 5 ພຸ້ນແຫຼະ ກະຊິປູກ. ແຕ່ວ່າອັນນີ້ເຮົາກະຊິມາເຄຍພື້ນທີ່ໄວ້ ດີໃຈທີ່ວ່າເຮົາກະເຮັດລຽບຮ້ອຍແລ້ວເນາະ ນີ້ ລຽບຮ້ອຍແລ້ວ ມັນກະຊິໄດ້ປະມານນີ້ແຫຼະ. ອັນນີ້ໝາກຫຸ່ງເຮົາປູກ ມັນກະເປັນ ອັນນີ້ມັນເປັນໝາກຫຸ່ງເຕ້ຍເນາະທຸກຄົນເນາະ. ໝາກຫຸ່ງເຕ້ຍຊິມີສອງເບ້ຍ ເພາະວ່າເຮົາຊື້ມາແຕ່ຕະຫຼາດປອດ ເພາະກໍບໍ່ຮູ້ດອກວ່າມັນເປັນຕົ້ນເຕ້ຍ ເວລາເອົາມາປູກແລ້ວມັນຊິເຕ້ຍແບບນີ້ແຫຼະ. ມັນມີສອງຕົ້ນ ສະອາດສະອ້າງບໍ່ທຸກຄົນ? ເວລາຍ່າງເຂົ້າມາສວນກໍຢາກ ກໍຢາກຍ່າງ. ອັນນີ້ຕອນທີ່ວ່າເຮົາເສຍບໍ່ແລ້ວ ມັນກໍຊິຫຍ້າສູງຂະໜາດນີ້ແຫຼະ. ອັນນີ້ເຮົາເປັນຕອນເຊົ້າ ເຮົາເສຍປະມານ 30 ນາທີ ກໍເລີຍແບບວ່າຮ້ອນ ແລ້ວກໍເລີຍເຊົາເນາະ. ແຕ່ວ່າມື້ຕໍ່ມາເຮົາກໍມາເຮັດໃຫ້ມັນແລ້ວ ກະນີ້ກໍລຽບຮ້ອຍແລ້ວ ນີ້ລຽບຮ້ອຍທັງໝົດເລີຍທຸກຄົນ. ມັນກະຊິສະອາດສະອ້າງແບບນີ້ແຫຼະ. ຢາກຍ່າງເຂົ້າມາສວນເນາະ ເວລາມັນມີຫຍ້າມີຫຍັງນະ ກະຊິບໍ່ຢາກຍ່າງມາເລີຍ ແບບວ່າຮູ້ສຶກວ່າມັນແບບບໍ່ມັກຮົກປານໃດ. ມັນຈະມີໂຕຫອຍໂຕນັ້ນນະທຸກຄົນ ໂຕແມງບົງກືນະ. ຄັນສົມມຸດວ່າມັນມີຫຍ້າຫຼາຍ ຫອຍກະຫຼາຍໆ. ນີ້ ອັນນີ້ກໍລຽບຮ້ອຍ ຕົ້ນກ້ວຍອີ່ຫຍັງເຮົາກໍເສຍລຽບຮ້ອຍເນາະ ແຕ່ວ່າບໍ່ໃຫ້ ກໍເສຍອອກບໍ່ໝົດດອກ ເພາະວ່າມັນບໍ່ຮົກ ໂຕໃດຍາວໆ ເຮົາກໍຕັດໆເສຍອອກເນາະ. ອັນນີ້ກໍຈະເປັນໄມ້ຄ້າງໝາກຖົ່ວ ນີ້ເຮົາກໍຊິມາປູກໝາກເຜັດໃສ່ລອບໆເລີຍ. ດອກໄມ້ກໍງາມໆ ອັນນີ້ທົດລອງປູກເບິ່ງເນາະ ອັນນີ້ສັ່ງຊື້ເຟສບຸກ ກໍເລີຍແບບວ່າເອົາມາປູກ ມັນກໍເລີຍງາມ. ນີ້ ດຽວເຮົາຊິມາອັບເດດໃຫ້ເບິ່ງ. ອັນນີ້ໝາກເຜັດເນາະ ໝາກເຜັດຂີ້ໜູເດ້ນີ້ ເຮົາປູກນີ້. ອັນນີ້ກໍຈະເປັນໝາກຫຸ່ງ ໝາກຫຸ່ງທີ່ເຮົາປູກອ້ອມບ້ານນີ້ແຫຼະ ມັນກໍຊິຕົ້ນເລີ່ມໃຫຍ່ແລ້ວເນາະ. ແຕ່ວ່າອັນນີ້ມັນເປັນດິນດາກ ທີ່ວ່າເຮົາສັ່ງດິນປູກຝັງ ແລ້ວກໍຈະເອົາດິນດາກ ດິນແໜ້ນໆຫັ້ນນະ ມາໃຫ້ມາປູກໃສ່ ມັນກໍເລີຍບໍ່ງາມ. ແຕ່ວ່າອີກຂ້າງເບື້ອງໜຶ່ງຫັ້ນນະ ມັນກໍຊິງາມເນາະທຸກຄົນເນາະ. ດຽວຊິມາພາເບິ່ງໝາກເຜັດຕົ້ນນີ້ ເພິ່ນເລີ່ມແດງແລ້ວທຸກຄົນ. ນີ້ ເລີ່ມແດງລະ ສີ່ຫ້າໜ່ວຍຕົ້ນໜຶ່ງ. ນີ້ໝາກຫຸ່ງເຮົາກໍເລີ່ມງາມ. ອັນນີ້ເປັນດິນປູກຝັງປົນດິນຊາຍນັ້ນແຫຼະ ແຕ່ວ່າມັນກໍບໍ່ແໜ້ນຫັ້ນນະ ອັນນີ້ນະ. ອັນນີ້ເຮົາສັ່ງລອບທຳອິດ ມັນກໍໄຄແດ່ເນາະ. ຫຼັງຈາກລອບຕໍ່ມາແລ້ວກໍຈະເປັນດິນທີ່ບໍ່ແມ່ນດິນປູກຝັງ ທີ່ບອກມັນເປັນດິນດາກຫັ້ນນະ. ອັນນີ້ກໍຈະເປັນດິນໜ້າເນາະ ເພາະວ່າເຂົາເຈົ້າເອົາມາຕອນນັ້ນ ເພາະວ່າດິນປູກຝັງເຂົາເຈົ້າ ບໍ່ເຂົາເຈົ້າມັນມີບັນຫາ ແລ້ວເຂົາເຈົ້າກໍເລີຍເອົາດິນອັນນີ້ມາໃຫ້. ເພິ່ນກໍວ່າ ທຳອິດເພິ່ນກໍວ່າດິນປູກຝັງເນາະ. ນີ້ໝາກຫຸ່ງເຮົາເລີ່ມງາມແລ້ວທຸກຄົນ. ນີ້ຝັ່ງນີ້ຈະງາມ. ອັນນີ້ຈະເປັນດິນໜ້າເດ້ນີ້ນະ ແຕ່ວ່າເວລາປູກໝາກຫຸ່ງໃສ່ ມັນກໍຊິງາມກວ່າດິນດາກເນາະ ມັນຊິບໍ່ແໜ້ນປານໃດ. ນີ້ ເຮົາຊິມາປູກອ້ອມບ້ານ ມັນກໍໄດ້ໃຫຍ່ຂະໜາດນີ້. ເຮົາຊິເບິ່ງວ່າຕົ້ນໃດມັນແຂງແຮງ ແລ້ວຕົ້ນໃດມັນເປັນຕົ້ນແມ່ ຕົ້ນຜູ້ ຕົ້ນກະເທີຍເນາະ ເຮົາກໍຊິຕັດອອກຕາມຫຼັງ. ເພາະວ່າເຮົາປູກຂຸມໜຶ່ງອາດຈະສອງຕົ້ນ ສາມຕົ້ນຊີ້ນະ. ດຽວມາພາມາເບິ່ງໝາກເຜັດເຮົາ. ໝາກເຜັດມັນຕາຍໄປສອງຕົ້ນເນາະທຸກຄົນເນາະ ເປັນໝາກດົກໆ ແຕ່ວ່າມັນຕາຍ ບໍ່ຮູ້ວ່າມັນເປັນສາເຫດຍ້ອນຫຍັງເດ. ອັນນີ້ເຄີຍຫັກອອກແລ້ວເກາະໜຶ່ງ. ອັນນີ້ກໍເປັນໝາກຫຸ່ງຕົ້ນເຕ້ຍຄືກັນເນາະ ໝາກເຜັດດົກໆ. ອັນນີ້ກໍໃສ່ຝຸ່ນລຽບຮ້ອຍແລ້ວ ສັ່ງຂີ້ງົວມາກໍເອົາມາໃສ່ເຄິ່ງເປົາແລ້ວທຸກຄົນ. ນີ້ ອັນນີ້ເຮົາເຄຍລຽບຮ້ອຍແລ້ວ ເຮົາກໍຊິຈົ່ງໄວ້ໜ້ອຍໜຶ່ງເປັນບ່ອນສີ ແລ້ວກໍມີຕົ້ນໄມ້ປະດັບໜ້ອຍໜຶ່ງເນາະ ຊິຈົ່ງໄວ້ບໍ່ຫຼາຍ ເພາະວ່າຊິເອົາໄວ້ປະດັບ. ສຳລັບຄລິບນີ້ກໍໝົດເທົ່ານີ້ເນາະທຸກຄົນເນາະ. ຂອບໃຈທຸກຄົນເດີ. ບາຍບາຍ ພົບກັນໃໝ່ໃນຄລິບໜ້າ.